FC ທຸກໆຄົນ ຂອງເຜົ່າກະໂດນະ. ມື້ນີ້ກໍມາກັບບັນຍາກາດທີ່ວ່າມືດໆຄຶ້ມໆແດ່ຈັກໜ້ອຍນະພີ່ນ້ອງ ເພາະວ່າເຮົາຊິມາໃນຊົນນະບົດທີ່ວ່າປະກອບດ້ວຍທຳມະຊາດທີ່ສວຍງາມ. ຢາກຝາກໃຫ້ທຸກຄົນ ຢາກຖ່າຍທອດນີ້ແຫຼະ ແລ້ວກໍໃຫ້ທຸກຄົນໄດ້ຮັບຊົມກັບບັນຍາກາດທີ່ວ່າໃນເດືອນ 3 ຍັງໜາວຢູ່ ໃນພາກໃຕ້ເດີ ຂອງ ສປປ ລາວ. ພາກໃຕ້ຄືກັບພາກເໜືອເລີຍ. ໂອ້ໂທ້ ປົກກະຕິພາກໃຕ້ມັນກໍຕ້ອງຮ້ອນ ແຕ່ວ່າຢູ່ໃນເຂດນີ້ຊື່ໆນະພີ່ນ້ອງ ຢູ່ໃນເຂດນີ້ນີ້ຈະເປັນຝົນຕົກ ແລ້ວກໍໜາວນະທຸກຄົນ. ນີ້ແຫຼະ ກໍຊິໄດ້ຝາກໃຫ້ທຸກຄົນໄປຕິດຕາມໄປນຳກັນເດີພີ່ນ້ອງ. ຊາວບ້ານເຂົາເຈົ້າອອກມາ ຕົວເມືອງ.ນີ້ນະພີ່ນ້ອງ ໂອ້ຍ ມັກທີ່ວ່າໃນເຮືອນຫຼັງນີ້ຈະມີກ້ອນຫີນຕັ້ງຢູ່ນີ້ ຄ້າຍໆຄືມີໂຕະມີຕັ່ງອີກກ້ອນໜຶ່ງຫັ້ນນະ ໜ່ວຍໜຶ່ງ. ຕອນນີ້ພາບບັນຍາກາດໃນເຮືອນເຮົາກໍຍາມໜາວໆນີ້ພີ່ນ້ອງ ເຮືອນກໍຄັກຢູ່ເດ້ ເໝາະກັບບັນຍາກາດ ເໝາະກັບທຳມະຊາດເລີຍ. ຮອນກິລະຈອນໄງ ຕັນເຕຈອນໄງ ແຮງອຸ້ຍໄດ໋ພີ່ນ້ອງ ພາສາເຮົານະ. ເບິ່ງວ່າມາໄງແຮງອຸ້ຍ. ຍາມນີ້ກໍຍາມໜາວໆເດີ. ກິນແມ່ ແມ່ງານແຮງອຸ້ຍ ເອີຍ ກິໃຊ້ໂນບໍ່ເຕາະ ເຕາະລາວບໍ່ ເຕາະລາວບໍ່ເຕາະ ເຕງຽດ. ເຕາະກຣວງແຮມາເຕາະກິນເງິນແມ່ ຢ່າເຕາະເລງງຽດກິນເງິນແມ່. ເຫັນບໍ່ພີ່ນ້ອງ ເຮົາຈະເວົ້າເປັນພາສາເຮົານະ. ຍາມນີ້ເຂົາເຈົ້າຜິງໄຟເດີ. ຖ້າວ່າຄືຢູ່ເຂດສາລະວັນກໍຊິແດດຮ້ອນໄດ໋. ໂອ້ ຕົວນີ້ອັນຫາບມັນຕົ້ນ ຫຼືວ່າອັນຫາບອັນຟືນນະ ກະຕາ ຫຼືວ່າພາສາເຮົາເອີ້ນແນວໃດນີ້? ລາວລຸ່ມເຮົາຂໍອະນຸຍາດເດີພີ່ນ້ອງ ນີ້ເນາະ ພາສາເຮົາເອີ້ນວ່າຈ້ອຍເດີ ພາສາຊົນເຜົ່າເຮົາ. ໂຕທີ່ວ່າເຂົາເຈົ້າຫາບຟືນ ຫາບຟືນແປວ່າກຸຍອຸຍ ຈ້ອຍກຸຍອຸຍນະ. ຕ້ອງໄດ້ຮຽນເທື່ອລະເລັກເທື່ອລະນ້ອຍ. ເບິ່ງພາບທຳມະຊາດອັນອ້ອມໆເຮືອນກ່ອນເດີພີ່ນ້ອງ. ນີ້ ໂອ້ຍ ທຳມະຊາດກໍບໍ່ທຳມະດາເດີ ເໝາະກັບອັນນ່າເຮືອນເຮົານີ້ ມັນຕັ້ງເຂົ້າກັນເລີຍເນາະ ທ່າມກາງທຳມະຊາດງາມສຸດຍອດ. ທາງນັ້ນກໍຈະເປັນໄມ້ໄຜ່ເນາະ ເພິ່ນປູກ ແລະທາງນີ້ກໍປ່າໃຫຍ່ເລີຍ. ເອີຍ ຄັກໆໆໆ ພີ່ນ້ອງເອີຍ ເບິ່ງນີ້. ນີ້ເປັນອ້ອມໆເຮືອນເຮົານີ້ເນາະ ເຂດຊົນນະບົດໄດ໋ນີ້ນະ. ສ່ວນຫຼາຍເຮືອນເຮົານີ້ກໍຊິຕັ້ງເດ້ ເສົານີ້ຊິຕັ້ງເອົາແບບນີ້ເນາະ. ກໍຢູ່ທາງລຸ່ມກໍເພິ່ນກໍຊິເອົາຫີນແດ່ຢອງຂຶ້ນເທິງເດ້ ເຫັນບໍ່ທຸກຄົນ? ເສົາເຮືອນເຮົາແຕ່ລະໝູ່ບ້ານກໍບໍ່ຄືກັນເດ້ ແບບເຮືອນຊົນເຜົ່ານີ້ ໂອ້ຍ ຄວັນໄຟເຮືອນຫຼັງນັ້ນ ເພາະວ່າຍາມໜາວ ຍາມນີ້ ແທ້ຈິງກໍໜາວໃນສະໝວຍນີ້ກໍຕັ້ງແຕ່ເດືອນ 8 ເດີທຸກຄົນ ເດືອນ 8 ຈົນຮອດເດືອນ 3 ກໍຍັງຝົນຕົກເລີຍ. ກໍມີຢູ່ອາກາດ ອາກາດແດດເນາະ ຫຼືວ່າຍາມແລ້ງກໍມີ ກໍຊ່ວງພຸ້ນລະ ເດືອນ 4 ເດືອນ 5 ເດືອນ 6 ເດືອນ 7 ເດືອນ 8 ກໍມີຕົກແດ່ ແລ້ວກໍມີອັນນ່າແດດແດ່ເນາະ ແຕ່ວ່າກໍສ່ວນຫຼາຍກໍຊິຝົນຕົກໃນນີ້ເດ້ ສ່ວນຫຼາຍໃນເມືອງເຮົາເດ້ທຸກຄົນ. ໂຕນີ້ພາສາລາວເຂົາຊິເອີ້ນອັນນ່າ ຕົ້ນອີ່ຫຍັງບໍ່ເດ້ ຕົ້ນເຄາະບໍ່? ຄືຊິແມ່ນຕົ້ນເຄາະໄດ໋ນີ້ເນາະ. ໂຕທີ່ເຂົາເຈົ້າເກັບໝາກ ໂຕເຂົາເອົາໄປຂາຍສົ່ງຕະຫຼາດນະພີ່ນ້ອງ. ວ້າວ ສຸດຍອດເລີຍ. ນີ້ຊິເປັນຕົ້ນເຄາະ ແລະນີ້ຕົ້ນຫວາຍ. ອ້ອມຫວາຍເດ້ເນາະ ໃສ່ກະຮອກໂຕໜຶ່ງສອງໂຕນີ້ ໂອ້ ຄິດຮອດອ້ອມຫວາຍເລີຍ. ງໍເລັບບໍ່? ເລັບໄກ ເປັນຊາວບ້ານເຂົາເດ້. ທາງນີ້ກໍຈະເປັນພູຜາປ່າໄມ້ ແລ້ວກໍອັນນ້ຳໝອກລົງ ປ່າມືດໆ ແລ້ວກໍເໝາະກັບພາບທຳມະຊາດເລີຍ. ທຳມະຊາດເຮົາແບບເຢັນໆ ຈັ່ງຊີ້ນະພີ່ນ້ອງ. ໂອ້ໂທ້ ຕື່ນເຊົ້າມາ ຊົງກາແຟຈັ່ງຊີ້ ປໍ ຄືຊິສຸດຍອດເລີຍ ແຊບເລີຍເດ້. ເສັ້ນທາງໂຕນີ້ກໍຈະເປັນເສັ້ນທາງເຂົ້າສູ່ຫວຽດນາມເລີຍເນາະ ເປັນຊາຍແດນລາວຫວຽດ. ແລ້ວກໍມາທາງພີ້ກໍເຂົ້າສູ່ເມືອງເດ້ ເມືອງສະໝວຍ ປະມານນັ້ນນະທຸກຄົນ. ເດີນທາງນີ້ອີກເນາະ. ນີ້ແຫຼະທີ່ວ່າທຳມະຊາດສວຍງາມມາກເລີຍ ເພາະວ່າເຂດນີ້ກະຝົນຕົກ ແລ້ວກະໄດ້ຍິນສຽງນົກນະ ຮ້ອງຈອກແຈກຈອກແຈກ ພໍໄດ້ມ່ວນນຳກັນເນາະພີ່ນ້ອງ. ທ່ານຜູ້ຊົມ ເບິ່ງມືກໍຮູ້ເນາະ ແດງໝົດເລີຍ ເພາະມັນເຢັນ. ຖືວ່າມານີ້ໄມ່ມີສັນຍານອິນເຕີເນັດເລີຍນະ ສັນຍານມືຖື ສັນຍານໂທກໍໄມ່ມີ ແຕ່ວ່າໄຟຟ້ານີ້ມີແລ້ວ. ທີ່ນີ້ກໍຈະເປັນສວນຂອງຊາວບ້ານ. ເນາະ ເພິ່ນເຮັດສວນນີ້ພີ່ນ້ອງ ເພິ່ນກໍຊິປູກຜັກ ປູກຫອມບົວ ຫອມແປ ຫອມປາ ຫຍັງຄົບເບິດອັນນີ້. ແຕ່ວ່າໂຕທາງພຸ້ນເພິ່ນຍັງບໍ່ທັນໄດ້ສານ ແທ້ຈິງບໍ່ສານກໍໄດ້ ແບ້ຫຍັງມັນກໍຂຶ້ນບໍ່ເປັນນະ. ຕົ້ນໝາກມ່ວງນີ້ດອກຄັກເລີຍເນາະ ບໍ່ຄັກນະພີ່ນ້ອງ. ໜາວແຮງ ຕ້ອງຂໍໂທດຂໍອະໄພນຳພີ່ນ້ອງເນາະ. ບ່ອນນີ້ຖ້າຍາມແລງກໍຄືຊິຮົ່ມດີ ເພາະວ່າມີຕົ້ນໄມ້ຮົ່ມໆ ຈັ່ງຊີ້ນະພີ່ນ້ອງ. ໂອ້ ແຄ່ນີ້ນະ ກໍແຄ່ນີ້ລະ ເຢັນໆໆ. ນີ້ຊິເປັນຊົນນະບົດໝູ່ບ້ານເຂົາເຈົ້າ ກໍຊິຕັ້ງຢູ່ນີ້. ທາງຕະນັ້ນທາງໄປໄຮ່ເດີ. ກະນັງໄປໄດ້ອ້າງໂປກເລີ. ວ້າວ ຕຸມາຢູ່ໂປະ. ໂອ້ ເພິ່ນໄປຕັດຟືນ. ເປາະ ຍາມໜາວເໝາະເດ້ພີ່ນ້ອງ ເພາະວ່າຍາມໜາວນີ້ຕ້ອງການຜິງຟອກຜິງໄຟເນາະ. ເພິ່ນຊິໄປຕັດຟືນຄືໃນນີ້ນະພີ່ນ້ອງ. ໂອ້ ທຸກຄົນ ປ້າເພິ່ນກຳລັງໄປຕັດຟືນ. ໂອ້ ນ້ອງເພິ່ນກໍທັກທາຍວ່າ ມາຕະກັນເລີຍ ຈີຈ້າ ແຮງ ອຸ້ຍ ມັນໜາວນະ. ເຂົາກຳລັງຊອກພາຊິໄປຕັດຟືນ. ເອົ້າ ເພາະບັນຍາກາດເຮົາກໍຊິປະມານນີ້ນະ ເພາະວ່າເຂົາເຈົ້າຢູ່ມັນແບບ ໄປອີກປະມານຫຼັກໜຶ່ງກະສອງຫຼັງຄາ ສາມຫຼັງຄາເຮືອນ ອີກປະມານ 100 ແມັດກະສອງສາມຫຼັງຄາເຮືອນ ຊິເປັນບ້ານດຽວກັນ ເພາະເຂດຊົນນະບົດເຂົາຢູ່ກະຈັດກະຈາຍໄປ ແລ້ວກະມັນບໍ່ໄດ້ເປັນທົ່ງພຽງນະພີ່ນ້ອງ ມັນຊິເປັນຄອຍຈັ່ງຊີ້ເລີຍນະ ແລະຊາວບ້ານເພິ່ນກະປູກເຮືອນເນາະ ຈັ່ງຊີ້ຢູ່ແບບສະບາຍໆ ຢາກຄ້າຍຄືສະໄຕຢູ່ພາກເໜືອ ແຕ່ກໍບໍ່ແມ່ນເນາະ ເຫັນບໍ່? ມັນບໍ່ໄດ້ເປັນທົ່ງພຽງເນາະ ທີມງານເຮົາກໍຢູ່ພຸ້ນ ນີ້ເພິ່ນເກັບຟືນນ້ອຍໆ ເຮັດຫຼັງຄານ້ອຍໆເນາະ ຊາວບ້ານເພິ່ນເກັບຟືນໃນນີ້ນະພີ່ນ້ອງ ນີ້ເນາະ ເອື້ອຍເພິ່ນ ຄັນເຂົາເຈົ້າກຳລັງຊິໄປຕັດຟືນພີ່ນ້ອງ ຟືນຄືໃນນີ້ແຫຼະເນາະ ຍາມໜາວນີ້ ຖ້າວ່າເວລາວ່າງໆຂອງຊາວບ້ານນະ ເຂົາກໍພາກັນໄປຊອກຟືນເນາະ ຖ້າວ່າຍາມແດດ ຍາມຝົນບໍ່ໄດ້ຕົກ ເຂົາກໍໄປເຮັດສວນມັນບໍ ໄປເສຍຫຍ້າບໍ ໄປຖາງໄຮ່ບໍ ຫັ້ນນະ ອັນນີ້ແຫຼະຂອງຊາວບ້ານເຂົານະ ດີກວ່າທີ່ວ່າເຂົານອນລ້ານະ ນີ້ຄືວິຖີຊີວິດເຂດຊົນນະບົດເນາະ ທາງເທິງພຸ້ນກໍມີອີກເຮືອນໜຶ່ງ ເຂົາກຳລັງຊວນເຮົາຂຶ້ນຟິງໄຟ ອ້າວ ແຮງເລິງ ແຮງເລິງ ຫວາຍເນາະ ເຈົ້າ ບໍ່ແມ່ນຢູ່ແຮງອູ້ໃຫ້ຫວາຍ ເສັ້ນທາງພີ່ນ້ອງ ເສັ້ນທາງຂຶ້ນເຮືອນປ້າເພິ່ນເນາະ ອ້າຍ ສະແມ່ມາແຮງອູ້ຍ ນີ້ນະ ຊິເປັນຂັ້ນໄດຂອງເຂົາເຈົ້ານະເນາະ ຄືຄົມວ່າເດີພີ່ນ້ອງ ເຮືອນເຂົາເຈົ້າກໍຊິໃສ່ແບບກ້ອນຫີນຢອງໄວ້ໃນນີ້ ຫຼາຍຄົນກໍຊິສົງໄສວ່າ ເວລາພາຍຸ ຫຼືວ່າລົມພັດແຮງກໍຊິປິວໄປບໍ່ນະ ມັນຊິລົ້ມບໍ່? ບໍ່ໄດ໋ ເພາະວ່າເຂົາມີເທັກນິກໄອເດຍ ມັນຊິລົ້ມບໍ່ໄດ້ ເພາະວ່າທາງພຸ້ນມັນກໍຊິມີເສົາຢູ່ ມັນຊິຄຶງໄດ້ນະ ນີ້ ເຫັນບໍ່? ເສົາເຮືອນ ເຫັນບໍ່? ເສົາກໍຄືກັນເບິດນະ ທາງລຸ່ມເພິ່ນເຮັດນີ້ ເພິ່ນກໍຊິຢອງກ້ອນຫີນໃນນີ້ນະ ແລ້ວກໍບັນໄດຂຶ້ນເຮືອນ ເຮັດແບບງ່າຍໆ ສະໄຕຊົນເຜົ່າກະໂດເຮົານະ ມາບາດນີ້ ຊິໄດ້ຂຶ້ນເບິ່ງເພິ່ນແຮງອູ້ຍ ນີ້ ໂອ້ ນີ້ ຕ້ອງການຟອກໄຟໄດ໋ນີ້ ນີ້ຈາກເຕົາໄຟບໍ່ໄດ້ນະ ຄັກສຸດຍາມນີ້ນະພີ່ນ້ອງ ພາບບັນຍາກາດນີ້ ນີ້ລະທຸກຄົນ ພາບບັນຍາກາດໃນບ້ານເຮົານະ ໃນເຂດຊົນເຜົ່າກະໂດ ຫຼືວ່າເຂດຊົນນະບົດນະ ກະຊິຝົນຕົກແດ່ ແລ້ວກະທຳມະຊາດກະສວຍງາມ ສວຍງາມອີ່ຫຼີທຳມະຊາດນະ ຫາໃສບໍ່ໄດ້ທຳມະຊາດແບບນີ້ເນາະ ໂອ້ ແລ້ວກະພາບບັນຍາກາດຍາມຝົນຕົກນີ້ ໜາວໆແດ່ຈັກໜ້ອຍ ແຕ່ມາຢູ່ບົນຫົວນັ້ນລະ ເອມ ເອມເລີຍ ນີ້ດອກນີ້ນະພີ່ນ້ອງ ດອກທີ່ເຂົາເຈົ້າຂາຍ ໄດ້ເປັນເງິນໄດ໋ນີ້ນະ ໂອ້ ມື້ໜ້າເຂົາຊິໄປນຳຊາວບ້ານເພິ່ນນີ້ ຊິຂໍໄປເບິ່ງເຂົາເຈົ້າເອົານະ ແຕ່ວ່າເຮົາຊິບໍ່ເອົາດອກ ແຕ່ວ່າເຮົາໄປເບິ່ງເຂົາເຮັດເຂົາເອົານີ້ ຂ້ອຍໄດ້ເຄີຍເຫັນນະ ເຂົາເຈົ້າເອົານີ້ຕ້ອງໄດ້ສ່ຽງຊີວິດນະທຸກຄົນ ຕ້ອງໄດ້ຂຶ້ນຕົ້ນໄມ້ສູງໆ ຍາວໆ ຊີ້ ອໍ ເຫັນບໍ່ ກ່ອນມັນຊິໄດ້ນີ້ບໍ່ແມ່ນທຳມະດາເດີ ເພາະວ່າດອກອັນນີ້ມັນກໍບໍ່ໄດ້ຢູ່ຕ່ຳໆໃດ ມັນຢູ່ສູງໃດ ພາສາເຮົາເອີ້ນວ່າ ເລະບົນອັນອັດຕົວແອບໆ ຍົງທັງໃດ ປະມານນີ້ນະທຸກຄົນ ຍົງແປວ່າສູງ ແອບແປວ່າຕ່ຳ ມັນບໍ່ໄດ້ຢູ່ຕ່ຳໆ ຕົ້ນໄມ້ຕ່ຳໆ ແລ້ວມັນຢູ່ສູງໆ ແລ້ວກໍມັນເລືອກຢູ່ຕົ້ນໄມ້ອີກເດ້ ຕົ້ນໄມ້ມັນຢູ່ແດ່ ແລ້ວກໍບໍ່ຢູ່ແດ່ ນີ້ຄືປ້າເພິ່ນວ່າເນາະ ມັນກໍບໍ່ໄດ້ຢູ່ຕົ້ນໄມ້ທີ່ວ່ານ້ອຍໆ ແລ້ວກໍຢູ່ໃຫຍ່ໆ ສູງໆ ຊີ້ນະພີ່ນ້ອງ ກ່ອນມັນຊິໄດ້ນະ ກິໂລໜຶ່ງ ກັນໄດ້ມານກັນເປລມຣິໂດ 20,000 ກິໂລລະ 20,000 ດົງ 20,000 ຢວນລາວ ກີບ ໂອ້ 20,000 ກີບ ກໍປະມານເທົ່າໃດບໍ່ເດດົງເຮົາ 20,000 ກີບນະ ເຂົາຊິຊື້ໂຕນີ້ນະ ກິໂລນີ້ ກ່ອນມັນຊິໄດ້ກໍບໍ່ແມ່ນງ່າຍເດ້ພີ່ນ້ອງ ຄົມແຕ່ກີ້ເຄີຍເອົາຢູ່ ເຄີຍເອົາ ມັນກໍຊິມີເກຣດ A ເກຣດ B ຢູ່ຄືກັນເນາະ ບ່ອນເກັບນ້ຳຂອງຊາວບ້ານເຮົາ ແຮງອຸ້ຍ ແຮງອຸ້ຍ ແປວ່າຟິງໄຟ ຕ້ອງໄດ້ຮຽນເລັກລະນ້ອຍພາສາບ້ານເຮົາເດີ ແປວ່າຫຍັງເກາະ? ຟິງໄຟແປວ່າ